ຄ່ຳມືດແລ້ວພີ່ນ້ອງເອີຍ. ຈາກເຮັດຫ້ອງນ້ຳແລ້ວກະມາຫາທາງສາວນ້ອຍເພິ່ນ ພາບ່າວໂກມາ ມາຫາສາວນ້ອຍ. ຄ່ຳມືດແລ້ວເດ້ພີ່ນ້ອງເອີຍ ເພາະວ່າເຮັດເທຫ້ອງນ້ຳແລ້ວກະຕັດຫຼັງບ່າວຊາຍ ພໍດີຄ່ຳພີ່ນ້ອງ ຄ່ຳແລ້ວກະພໍດີມາຫາທາງສາວນ້ອຍ ຊວນບ່າວໂກເພິ່ນພາມາ ເລີຍພາມາ ເຫັນທາງຄລິບ ເບິ່ງຄລິບແດ່ພີ່ນ້ອງ ກໍເລີຍວ່າມາແດ່ ມາຫາ. ອ້າວ ຫັນໜ້າຫັນຕາທາງນີ້ກະ ກາບສະບາຍດີ ສະຫວັດດີເດີພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງເອີຍ. ມື້ນີ້ກະມາກັບບ່າວໂກພີ່ນ້ອງເອີຍ ສອງຄົນ ເຫັນທາງມາຫາ ເຫັນທາງຄລິບບ່າວຕຽງເພິ່ນເອົາລົງ ແລ້ວກະບ່າວໂກ ບ່າວເຈັບເອົາລົງ ເຫັນຊ່ອງ ກໍເລີຍມາຖາມຄວາມຮູ້ສຶກຂອງນ້ອງເພິ່ນແດ່ ແລ້ວກະບ່າວໂກທີ່ເຂົ້າມາພີ່ນ້ອງເອີຍ. ໄປຫາທາງບ່າວໂກເພິ່ນເລີຍພີ່ນ້ອງ ແລ້ວກະສາວນ້ອຍ. ໂອ້ ເຮັດຫຍັງນໍ ນັ່ງໄຟໜຶ້ງເຂົ້າ. ສະບາຍດີເດີ ເອົ້າ ສະບາຍດີເດີ ສະບາຍດີສາວນ້ອຍ. ໂອ້ຍ ເຮັດຫຍັງ? ຕຳແຈ່ວ. ໂອ້ຍ ຕຳແຈ່ວນີ້ແຫຼະ ໜຶ້ງເຂົ້າໜຶ້ງນ້ຳ ເຮັດແນວກິນແນວຢາກເດ້ພີ່ນ້ອງ. ຊິເຮັດຕຳແຈ່ວ ຕຳແຈ່ວໃຫ້ເຂົາກິນ ກິນເຂົ້າກິນນ້ຳ ແຈ່ວນັ້ນແຫຼະ ພີ່ນ້ອງ. ສຸກແລ້ວບໍ່ໜຶ້ງເຂົ້າ? ສຸກແລ້ວ ຊ່ວຍວ່າຫັ້ນນີ້ ຊ່ວຍສຸກ ສຸກເລີຍນີ້. ເອົາ ຊ່ວຍເປັນບໍ່? ເອີ ເອົາ ໄປ ໄປເລີຍ ເອົານັ້ນ ນີ້ ເຫັນຢູ່ບໍ່? ຊ່ວຍເຂົ້າ ຊ່ວຍນ້ຳ ເພິ່ນຊ່ວຍເຂົ້າ ພໍດີສຸກ ຊ່ວຍເຂົ້າ ເຂົ້າເຢັນພີ່ນ້ອງເອີຍ. ຈີ່ໝາກພິກ ບໍ່ມີຫຍັງ ຕຳແຈ່ວຄືເກົ່າຄືເດີມ ອາຫານບ້ານໆເຮົາ. ແມ່ນ ອາຫານຫຼັກແລ້ວນະ ອາຫານຫຼັກ ຂາດບໍ່ໄດ້ແຈ່ວພີ່ນ້ອງ ຂາດບໍ່ໄດ້ ເຂົາຕ້ອງມີແຈ່ວ. ມັນບໍ່ມີແຈ່ວ ບໍ່ມີຫຍັງເລີຍ. ກິນເຂົ້າ ມື້ນີ້ກໍມາແຕ່ ທາງເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳ ແລ້ວກໍເລີຍມາເຮັດຫ້ອງນ້ຳບ່າວຊາຍນັ້ນແຫຼະພີ່ນ້ອງເອີຍ. ໂດຍ ແລ້ວກໍເລີຍແລ້ວຄາວໜຶ່ງ ແລ້ວກໍແວະມາຫາສາວນ້ອຍນີ້ເລີຍ ແວະມາຫຼິ້ນ ເພາະວ່າເພິ່ນກໍຢູ່ເຮືອນ ຢູ່ເຮືອນຢູ່ຊານນັ້ນແຫຼະພີ່ນ້ອງເອີຍ. ໃຄແຕ່ເພິ່ນຍັງຢູ່ເນາະ. ເພິ່ນວ່າໃນຄລິບມື້ວານນີ້ເນາະພີ່ນ້ອງເນາະ ກະທຳອິດກະ ຕົວເອງກະບໍ່ຢາກເຊື່ອດອກ ແຕ່ກະຄວາມຈິງເນາະພີ່ນ້ອງເນາະ ເພາະວ່າພໍ່ແມ່ເພິ່ນກະວ່າຄວາມຈິງແລ້ວ ກະຄືສາວນ້ອຍກັບເອື້ອຍຊື່ໃໝ່ຫັ້ນເນາະພີ່ນ້ອງເນາະ. ໂອ້ ເພິ່ນກະແບບວ່າປ່ຽນກັນນະ ປ່ຽນກັນໄປຂາຍນ້ຳມັນເນາະພີ່ນ້ອງເນາະ. ໂດຍ ຖ້າວ່າເອື້ອຍຢູ່ ສາວນ້ອຍຕ້ອງໄດ້ໄປຂາຍນ້ຳມັນ. ໂດຍ ຖ້າວ່າເອື້ອຍໄປ ສາວນ້ອຍຕ້ອງຢູ່ເນາະພີ່ນ້ອງເນາະ ປ່ຽນກັນ. ໂອ້ ແຕ່ວ່າເຂົາໄລ່ເງິນເດືອນກະໄລ່ແຕ່ໃຫ້ຄົນດຽວນັ້ນແຫຼະພີ່ນ້ອງເນາະ. ແຕ່ວ່າເຮັດ ເຮັດສອງແບບປ່ຽນກັນນະ ປ່ຽນກັນ ປ່ຽນກັນ. ຖ້າວ່າເອື້ອຍໄປ ນ້ອງຕ້ອງຢູ່ ເອື້ອຍຢູ່ ນ້ອງຕ້ອງໄປຫັ້ນນະ. ໂດຍ ໂດຍ ປ່ຽນກັນໄປ ປ່ຽນກັນໄປຂາຍ ບໍ່ໃຫ້ໄປຂາດ ຖ້າຂາດກະບາງທີເຮົາຊິໄລ່ອັນນີ້ ແມ່ນແລ້ວບໍ່? ມີນ້ຳຢູ່ບໍ່? ນີ້ໆໆ ຊ່ວຍເຂົ້າ ເຂົ້າສຸກແລ້ວ. ເຮັດຫຍັງນີ້ນະ? ຍັງຈົກເຂົ້າອອກຈາກຕິບເດ້ ມັນຕິດເນາະ. ມັນຕິດບໍ່? ຈິ້ມພິກ ຕຳແຈ່ວ ກິນເຂົ້າ. ຮະ ໂທລະສັບໃຜ? ໂອ້ໂຫ ເຫັນບໍ່? ນີ້ໆ ມາທາງນີ້ຕິ ນີ້ໃສ່ບັດນີ້ ໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ. ເອີ ຢ້ຽມ. ໂອ້ ພີ່ນ້ອງເອີຍ ຫ້າຄົນພີ່ນ້ອງ ຫົກ ຫ້າຄົນ ຫົກຄົນ ກິນເຂົ້າເນາະ. ໂອ້ຍ ໄດ້ຄີບມີບໍ່? ບໍ່ມີ. ໄດ້ຄີບກະເປັນຫຍັງ ມັນຈະຄິວເດີພີ່ນ້ອງເດີ. ຕຳແຈ່ວ ຈິງ ຕຳແຈ່ວຕຳຈຸ ອາຫານຫຼັກພີ່ນ້ອງເອີຍ ອາຫານຫຼັກ. ມື້ນີ້ກໍຄ່ຳອີກແລ້ວ ມື້ນີ້ນີ້ ເມືອບ້ານພຸ້ນແຫຼະມື້ນີ້ນີ້. ເມືອບ້ານເນາະມື້ນີ້ ເມືອບ້ານແລ້ວມື້ນີ້. ໂອ້ຍ ຄ່ຳມືດແລ້ວເດ້ນີ້ເນາະ. ເອີຍ ເປັນຫຍັງ ລຶ້ງແລ້ວ. ບ່າວໂກ້ເພິ່ນລຶ້ງແລ້ວພີ່ນ້ອງເອີຍ. ຈີ່ໝາກພິກຕຳແຈ່ວຕໍ່ມື້ນີ້. ເມື່ອວານກິນມາມ່າ. ວານນີ້ກິນໝີ່ບໍ່ ມື້ວານນີ້? ກິນໝີ່ມາມ່າ. ໂອ້ໂຫ ມື້ນີ້ກິນແຈ່ວ. ອຸ້ຍ ອູ້ ເຫັນຮຸ່ງຢູ່ບໍ່? ພຸ້ນແຫຼະ ຖ່າຍພຸ້ນແຫຼະ. ເອົາ ເຫັນຢູ່. ໂອເຄ ສາວນ້ອຍມັນຊ່ວຍເຂົ້າພີ່ນ້ອງເອີຍ. ບ່າວຊາຍກໍມາ ໄດ້ເຂົ້າມາເປີດຊ່ອງຄລິບແລກກໍໄດ້ນີ້ ຍັງບໍ່ທັນຖ່າຍພີ່ນ້ອງ ມີແຕ່ໃຫ້ບ່າວໂກ້ເພິ່ນຖ່າຍ. ຄືເກົ່າ. ໃສ່ຕິບເລີຍ ໃສ່ຕິບ. ໄປ ຕຳແຈ່ວກ່ອນ ແຈ່ວຕຳຈຸ. ບໍ່ມີຫຍັງກິນດອກນ້ອຍ ຊື້ວານໜຶ່ງພິກ. ເກືອນີ້ແຫຼະ ໃສ່ໜ້ອຍແຊບໜ້ອຍ ເຂົາວ່າ ໃສ່ຫຼາຍກໍເຄັມ. ລົງໄປບາດດຽວໄດ໋. ເອີຍ ເອົາແຈ ພີ່ນ້ອງເອີຍ ກິນເຂົ້າ ໂອ້ ຢູ່ເຮືອນສາວນ້ອຍລະມື້ນີ້ ຄ່ຳເລີຍ. ເອີ ນີ້ ຕຳແຈ່ວ. ອາຫານຫຼັກຂອງບ້ານເຮົາ ພີ່ນ້ອງເອີຍ. ຂາດແຈ່ວບໍ່ໄດ້ ຂາດແນວອື່ນໄດ້. ໂອ້ ໝາກພິກບໍ່ໄດ້ຈີ່ ມີໝາກພິກບໍ່ໄດ້ຈີ່ແດ່ ກະຈີ່ແດ່ກະມີ. ນີ້ແຫຼະ ພໍດີຄັກ. ບ່າວໂກ້ຕຳແຈ່ວ ພີ່ນ້ອງເອີຍ. ມື້ນີ້ກິນເຂົ້າເຮືອນສາວນ້ອຍຕໍ່. ເບິດຄັກໆ ເຂົ້າສາວນ້ອຍ ເບິດຄັກໆ ພີ່ນ້ອງເອີຍ. ໃສ່ຫຼາຍເຄັມຫຼາຍຈຶ່ງແຊບ ຈຶ່ງບໍ່ເຜັດ. ໄດ້ລະບໍ່ ໃສ່ເຂົ້ານະ? ມາເບິ່ງບ່າວໂກ້ຕຳແຈ່ວເດີ. ມາເບິ່ງໃກ້ໆ ຄັນຮັກອ້າຍ ມື່ນຕາໃສ່ຖ້ວຍແຈ່ວ ຄັນນະ ຄັນແສບຕາກະແລ້ວແຕ່ຕານ້ອງ ເປັນຕາອ້າຍ. ຄັນຮັກອ້າຍ ໃຫ້ນ້ອງໄປມື່ນຕາໃສ່ຖ້ວຍແຈ່ວ ຄັນມັນແສບຕາແລ້ວ ກະແລ້ວແຕ່ນ້ອງເດີ ມື່ນຕາອ້າຍ. ເຫັນບໍ່ແປ້ງນົວ? ແນວໃດອີກແປ້ງນົວນີ້ກະໄດ້. ຊື້ມື້ວານນັ້ນບໍ່ເດ້? ຮະ? ແມ່ນ. ເອີ ຊື້ປັບຈີກປຸບ ຂອງແທ້ ເພາະວ່າແປ້ງນົວລະເບິດເດ້. ພໍດີໝົດເນາະ. ເອີ ໃສ່ຫຼາຍໆເນາະ ແປ້ງນົວເນາະ. ໃສ່ຫຼາຍແຊບຫຼາຍ. ໂອ້ຍ ຫິວເຂົ້າເດ້ພີ່ນ້ອງ. ສວຍມາໄໝ? ໂອ້ ສຸດຍອດພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງ ບ່າວຊາຍກະເຂົ້າມາຄັ້ງແລກຄືກັນເດ້ນີ້ ຄລິບແລກພີ່ນ້ອງ. ງ່າຍໆ ທາງເຫັນທາງທີມງານເພິ່ນເຂົ້າມາ ບ່າວຊາຍບໍ່ທັນເຂົ້າມາ. ເອົາມື ເຂົ້າ ຫິວເດ້ນີ້. ຫິວເຂົ້າ ບ່າວໂກ້ຫິວເຂົ້າພີ່ນ້ອງ. ແມ່ນຫຍັງນີ້? ອົາ ມັດໄດ້ໄໝ? ມັດ. ໃສ່ນ້ຳ ນັ້ນ ນ້ຳກິນກັບໂຕນີ້ ນ້ຳລ້າງມືກັບໂຕນີ້ ໄດ້ເບິດ ເລີຍ. ນ້ອງເພິ່ນລ້າງມືເດີ ລ້າງມືກິນເຂົ້ານຳເບົາໂກ ບໍ່ກິນບໍ່ໄດ້ເດ້ ຜິດຮີດເດ້. ເອີ ຜິດຮີດເດ້ ເຮັດເຮືອນຕົວເອງ ຜິດຮີດຂ້ອຍເດ້ ຜິດຮີດຂ້ອຍເດ້ ພີ່ນ້ອງເອີຍ. ລ້າງມືໄປ ນີ້ມານີ້ ເອົາ ລ້າງມືໄປ. ເອີຍ ກິນເຂົ້າກັບແຈ່ວ ພີ່ນ້ອງເອີຍ ຄືເກົ່ານັ້ນແຫຼ້ວ ອາຫານບ້ານເຮົາ ກິນແລ້ວ ແລ້ວແລງເລີຍເດ້ຂ້ອຍນີ້ ເມື່ອນີ້ບໍ່ໄດ້ກິນນະ ເຂົ້າຢູ່ເຮືອນ ລູກກິນແລ້ວ ເປັນຕາແສບທ້ອງແທ້. ເອົາມາ ພີ່ນ້ອງ ເອົາເລີຍ ເອົາເລີຍ ເປັນກັນເອງນະ ເປັນກັນເອງເລີຍ. ຂ້ອຍນີ້ນະເປັນກັນເອງ ເຮັດຄືເຮືອນຕົວເອງ. ອະນາຄົດບາງທີ ຄືຂະໜາດນີ້ເນາະ. ເດີພີ່ນ້ອງເດີ ກິນເຂົ້າ ກິນເຂົ້າກັບແຈ່ວ ພີ່ນ້ອງເອີຍ ບໍ່ມີຫຍັງດອກ ບໍ່ມີຫຍັງກິນ. ເອົາ ຍົກມື ເອີ້ນພີ່ນ້ອງເພິ່ນແດ່ ກິນເຂົ້າເດີ. ມາ ມາເດີພີ່ນ້ອງ ມາກິນເຂົ້າ ເອົາເບິ່ງ ມາ ມາເດີ ມາກິນເຂົ້າ. ຮະ ຈັ່ງໃດ ບໍ່ໄດ້ຍິນ. ມາເດີກິນເຂົ້ານຳກັນເນາະ. ເອີ ມາເດີກິນເຂົ້ານຳກັນ. ເອີ ແຕ່ກ່ອນນະພີ່ນ້ອງເອີຍ ແຈ່ວ. ແຊບ ໂອ້ໂຫ ຕຳເອງແຊບເອງ. ແຊບບໍ່? ຢ່າງຶກຫົວເດີ ຄັນແຊບກໍບອກວ່າແຊບ ຄັນບໍ່ແຊບກໍບອກວ່າແຊບ ເຂົ້າໃຈ? ເຖິງຊິບໍ່ແຊບກໍວ່າແຊບ. ຄັນວ່າບໍ່ແຊບນີ້ ຂ້ອຍເມືອເລີຍ ກັບຂ້ອຍກັບເຂົາເມືອເລີຍ. ກິນເຂົ້າ ກິນເຂົ້າຢູ່ອັນນີ້ ແຕ່ວ່າເປັນເຂົ້າເຢັນເດີພີ່ນ້ອງເດີ ເຂົ້າເຢັນ ນັ້ນ. ໂອ້ ແຊບ ແຊບ. ກິນເຂົ້າຍາມແລງພີ່ນ້ອງເອີຍ. ບໍ່ມີຫຍັງກິນ ກິນແຈ່ວ ບ່າວໂກ້ຕຳແຈ່ວກິນເອງ. ກິນກ່ອນເດ້ ຈັກແມ່ຂອງເພິ່ນ ພໍ່ຂອງເພິ່ນຢູ່ໃສເດ້? ບໍ່ທັນເຫັນເພິ່ນ. ກິນກ່ອນ ກິນກ່ອນເລີຍ. ແຊບ ແຊບ ແຊບ. ຊ່ວຍເຂົ້າປຶບ ກິນປັບເລີຍພີ່ນ້ອງ. ດີ ຮ້ອນໆ ເອົາເດີ ບ່າວມິກພີ່ນ້ອງ. ສະບາຍດີເດີ ບ່າວມິກ ສະບາຍດີເດີ. ເພິ່ນກໍມານຳພີ່ນ້ອງ ເພາະວ່າຄ່ຳມືດເລີຍເດ້. ແຊບ ມື້ນີ້ກິນບໍ່ເບິດ ກິນກັບໝາກຂາມ ໝາກຂາມ ມີບໍ່ໝາກຂາມ? ກິນສົ້ມນີ້ເລີຍ. ມີ ມີຫຍັງແດ່ສົ້ມ? ອາຫານຫຼັກ ອາຫານຫຼັກຂອງບ້ານເຮົາເອງພີ່ນ້ອງ. ຂາດບໍ່ໄດ້ຄືແຈ່ວ. ນ້ຳລາຍແຕກເລີຍນີ້ເວີ. ມາເດີພີ່ນ້ອງເດີ ມາກິນເຂົ້າ. ບໍ່ມີຫຍັງດອກພີ່ນ້ອງ ຄືເກົ່ານັ້ນລະ ບ້ານເຮົາ ບ້ານເຮົາ ແຈ່ວ ໜຶ້ງເຂົ້າ ແຈ່ວເປັນຫຼັກ. ມາເດີພີ່ນ້ອງເດີ ມາກິນເຂົ້າຢູ່ທີ່ເຮືອນສາວນ້ອຍ ຫຼືວ່າບ້ານສາວນ້ອຍນັ້ນເອງ. ໂດຍ. ເບື້ອງລ່າງສອງຊັ້ນ. ເດ້ ສາວໄໝໄທເພິ່ນມາເດ້. ມາແລ້ວບໍ່? ໂດຍ. ກິນເຂົ້າ ສະບາຍດີ ສະບາຍດີ ສະບາຍດີເດີ. ມາ ມາ ເຂົ້າມາ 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 ເຮົາກິນເຂົ້າ. ໂອ້ໂຫ ກຳລັງກິນເຂົ້າໄດ້ນີ້ ນີ້. ກິນໂລດ. ເພິ່ນມາແຕ່ ມາແຕ່ຂາຍນ້ຳມັນບໍ່? ຂາຍນ້ຳມັນເນາະ. ເອີ ໄດ້ຈັກແສນມື້ນີ້? ໄດ້ຈັກແສນ? ເປັນເດືອນແຕ່ວ່າ ເດືອນ. ບໍ່ ຈະຂາຍມື້ນີ້ແລ້ວນະ ໄດ້ຈັກແສນ? ໄດ້. ຮະ? 200,000. ໂອ້ໂຫ 200,000 ໄດ້ 200,000 ເອງ ມື້ໜຶ່ງ ມື້ໜຶ່ງຫັ້ນບໍ່? 200,000. ໂອ້ ບໍ່ເມືອບໍ່ ບໍ່ເມືອບໍ່ຍັງບໍ່ເລີຍ ເມືອບໍ່ນີ້ ກິນເຂົ້າອີ່ມມັນເດ້ນີ້. ໂອ້ຍ ເຮົາຜູ້ທານະ ອີ່ມມັນເດ້ນີ້ ຮຽບຮ້ອຍ. ມາບໍ່ເຮືອນ? ຮະ? ມາຊ່ອຍວຽກແດ່ບໍ່ເຮືອນ? ໂອ້ຍ ບໍ່ໄດ້ຊ່ອຍ ກິນເຂົ້າຟຣີ ກິນເຂົ້າຟຣີ. ບໍ່ໄດ້ຫຍັງສຳລັບ ຄັກເດ້. ສະບາຍດີເດີອ້າຍ. ສະບາຍດີພີ່ນ້ອງເອີຍເນາະ ມາຕາມເບົາໂກ ລົດຄັນດຽວເຮັດຈັ່ງໃດ ມື້ມັນຄ່ຳ. ນັ່ງຖ້າແລ້ວເຈົ້າ. ຕາຍ ນັ່ງລົດສາວຢູ່. ຖ້າຜູ້ບ່າວຜູ້ສາວກິນເຂົ້າ. ມານັ່ງເບິ່ງບ່າວສາວກິນເຂົ້າ. ຮະ? ບໍ່ທັນຕອກເນາະ. ບໍ່ໄດ້ທັນຕອກຫຍັງເລີຍມື້ນີ້. ມື້ອື່ນມາແລ້ວ ຈະແຕ່ເຊົ້າ. ມື້ອື່ນແຫຼະ ຖ້າໄດ້ມາເດ້. ເປັນຊ່າງແຕ່ເຊົ້າ. ມື້ອື່ນພຸ້ນແຫຼະ ຈັກຊ່າງຫຍັງລະບັດນີ້. ເອີ ເປັນຊ່າງແຕ່ເຊົ້າ ຈະມາແຕ່ເຊົ້າ. ບໍ່ທັນເປັນຫຍັງເລີຍ. ມາແຕ່ເຊົ້າທັນແລ້ວ ທັນຊ່າງ ເນາະ. ໂດຍ. ຊ່າງເພິ່ນ ຈັກໂມງຊ່າງເພິ່ນເມືອ? 4 ໂມງ. 4 ໂມງ. ປະໄວ້ເດີແຈ່ວນີ້ເດີ. ປະໄວ້ກິນ ກິນສົ້ມກິນຫຍັງນະ. ປະມານນັ້ນແຫຼະພີ່ນ້ອງເອີຍ ມື້ນີ້ກໍກິນເຂົ້າ. ກິນເຂົ້າ ບໍ່ໄດ້ເຮັດວຽກພີ່ນ້ອງ. ບໍ່ໄດ້ເຮັດວຽກ ໄດ້ກິນເຂົ້າ. ໄປກິນເຂົ້າ. ຄັກອີ່ຫຼີ ບໍ່ໄດ້ເຮັດວຽກ ແຕ່ວ່າກິນເຂົ້າເນາະ. ໂດຍ. ນີ້ລ້າງມື ລ້າງມືເບົາໂກ. ເອີຍ ມາແຕ່ບ້ານເບົາຊາຍ ກໍເລີຍແວະມາຫານ້ອງເພິ່ນນີ້ ມາອັບເດດ ແລ້ວກິນເຂົ້າເພິ່ນເສີຍ. ຄັກອີ່ຫຼີ. ສຸດຍອດ. ສຸດຍອດ ໃຜເຮັດໄດ້? ເບົາໂກ. ອີ່ມແລ້ວບໍ່? ກິນເຂົ້າ ພໍດີອີ່ມ ແລ້ວ. ກິນຫຼາຍຈັກໜ້ອຍ ບໍ່ໄດ້ເຮັດວຽກ ກິນສ່ຳນັ້ນແຫຼະ ສາມປັ້ນພໍແຫຼະ. ໂດຍ. ສາມປັ້ນ ສອງປັ້ນພໍແຫຼະ ບໍ່ໄດ້ເຮັດວຽກເດ້. ມື້ອື່ນໄປໃສມື້ອື່ນ? ຢູ່ເຮືອນ. ຢູ່ເຮືອນບໍ່? ມື້ອື່ນນ້ອງເພິ່ນກໍຢູ່ເຮືອນພີ່ນ້ອງ. ພໍດີແລ້ວ ເບົາໂກມາເຮັດເຮືອນຊ່ວຍ. ເອີ ເຮັດເຮືອນຊ່ອຍບໍ່? ໂດຍ. ຖ້າເບິ່ງ ຖ້າເບິ່ງ. ຖ້າວ່າງເນາະ. ຖ້າວ່າງ ຖ້າວ່າງຊິມາຊ່ອຍ. ມື້ນີ້ກໍເບົາໂກກໍບາງທີກໍຊິໄດ້ຂຶ້ນບ້ານພຸ້ນແຫຼະພີ່ນ້ອງເອີຍ. ໂອ້. ຂຶ້ນເຮືອນພຸ້ນແຫຼະ ຂຶ້ນພຸ້ນ ລີເຈືອງພຸ້ນ ໄກເດ້ ມາກັບເບົານຸ່ງເພິ່ນມື້ນີ້. ໂດຍ. ແຕ່ວ່າລົດຫັ້ນຢູ່ທ່າແຕງພີ່ນ້ອງເອີຍ ຢູ່ເຮືອນເບົານຸ່ງ. ຄັນດຽວ. ຄັນດຽວ ຂີ່ນຳກັນ. ເລີຍອ້າຍເບົານຸ່ງມານຳບັດນີ້. ເບົານຸ່ງມານຳນັ້ນນີ້ ປານໃດເລີຍ ເດ້ພີ່ນ້ອງເອີຍ. ປານໃດຈະເມືອເພິ່ນວ່າຊິວ່າ ແທ້ໆ ທາງນີ້ຍັງຫວານແວວກັນຢູ່. ຍັງຫວານຢູ່ພີ່ນ້ອງ. ແຊບບໍ່? ຄວາມຫວານ ມັນເຮັດໃຫ້ເວລາບໍ່ຮູ້ເລີຍພີ່ນ້ອງ. 6 ໂມງແລ້ວ 6 ໂມງປາຍແລ້ວເດ້ ເພື່ອຮອດພຸ້ນ. ວັນນີ້ຊິກັບໄປແລ້ວບັດນີ້ນະ. ຊິໄດ້ກັບກ່ອນໄດ໋ ບ່າວສາຍກໍມາຫຼິ້ນມາທ່ຽວ. ທາງບ່າວໂກກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ. ໂດຍ. ກໍມື້ນີ້ກໍເຂົ້າມາອັບເດດ ຖາມສະຖານະການ ສະຖານະນັ້ນແຫຼະ ແມ່ນສະຖານະການເນາະ. ສະຖານະການ ສະຖານະເນາະພີ່ນ້ອງເນາະ. ເປັນຈັ່ງໃດ? ເປັນແຟນກັນອີ່ຫຼີບໍ່ ຫຼືວ່າເປັນອ້າຍຮັກເອື້ອຍຮັກເນາະ? ໃຫ້ນ້ອງເພິ່ນຕອບເລີຍ. ດຽວໆ ເຮົາເປັນຫຍັງກັນ? ເປັນອ້າຍຮັກນ້ອງຮັກ. ເປັນອ້າຍຮັກນ້ອງຮັກເນາະພີ່ນ້ອງເນາະ. ໂດຍ. ກໍຄືຕອນນີ້ເນາະພີ່ນ້ອງເນາະ ບ່າວໂກກັບນ້ອງນ້ອຍ ເປັນອ້າຍຮັກນ້ອງຮັກເນາະພີ່ນ້ອງເນາະ. ກໍຄືທາງບ່າວໂກເອງກໍຍັງຕ້ອງໄດ້ຖ້າໃຫ້ນ້ອງເພິ່ນໃຫຍ່ກ່ອນພີ່ນ້ອງເອີຍ. ຕອນນີ້ເພິ່ນກໍອາຍຸ 13 ປີ ຊິເຂົ້າ 14 ແລ້ວພີ່ນ້ອງເອີຍເນາະ. ໃຫ້ເພິ່ນໃຫຍ່ກ່ອນ 15 16 ຖ້າອີກ 2 ປີ ແຕ່ວ່າທັງສອງຝ່າຍ ບ່າວໂກ ແລ້ວກໍເພິ່ນຍັງບໍ່ທັນໄດ້ມີຄົນໃໝ່ ຫຼືວ່າບໍ່ມີຄົນລົມ ທາງນ້ອງເພິ່ນບໍ່ມີຄົນລົມ ຫຼືວ່າທາງບ່າວໂກກໍບໍ່ມີໃຜເນາະ ກໍຈຶ່ງມາເປັນແຟນກັນເນາະພີ່ນ້ອງເນາະ. 16 ປີກໍຈຶ່ງສາມາດເປັນແຟນກັນໄດ້. ຖ້າວ່ານ້ອງເພິ່ນມີແຟນ ຫຼືວ່າມີຄົນໃໝ່ ກະທາງບ່າວໂກກໍຕ້ອງໄດ້ຍອມຮັບການຕັດສິນໃຈຂອງນ້ອງເນາະ ພີ່ນ້ອງເນາະ. ໂດຍ ບາງທີເພິ່ນເລືອກຜູ້ນັ້ນເດ້ ເພິ່ນບໍ່ເລືອກບ່າວໂກ ຫຼືວ່າບ່າວໂກມີຄົນໃໝ່ ທາງບ່າວໂກຊິແຈ້ງຕື່ມ ພີ່ນ້ອງກໍຊິອັບເດດໃຫ້ທາງພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ກໍຄືຕອນນີ້ສະຖານະບ່າວໂກກັບນ້ອງນ້ອຍ ກໍຄືເປັນແຄ່ອ້າຍນ້ອງເນາະ ພີ່ນ້ອງເນາະ. ເພິ່ນກໍຮັກບ່າວໂກເປັນອ້າຍ ເປັນອ້າຍ ບ່າວໂກກໍຮັກເນາະ ນ້ອງເພິ່ນເປັນນ້ອງນັ້ນແຫຼະ ພີ່ນ້ອງ. ແຕ່ກໍຊິມາອັບເດດເລື້ອຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ໄດ້ຊົມເນາະ ພີ່ນ້ອງເນາະ. ໂດຍ ກໍປະມານນັ້ນ ພີ່ນ້ອງ. ບາງຄົນກໍເຊຍບ່າວໂກກັບເອື້ອຍເພິ່ນ ພີ່ນ້ອງເນາະ ແຕ່ມັນກໍຕ້ອງໄດ້ຄຸຍກັນຫຼັງໄມຫຼັງຫຍັງກ່ອນ ພີ່ນ້ອງ. ບາງທີເອື້ອຍເພິ່ນກໍມີຄົນຄູ່ໃຈ ບາງທີບ່າວໂກກໍມີຄູ່ຄອງ ກໍຕ້ອງໄດ້ເບິ່ງ ກໍງ່າຍໆ ຄືທາງບ່າວຕຽງເພິ່ນເວົ້າ ຄຳສອນຂອງເພິ່ນເນາະ ພີ່ນ້ອງເນາະ. ບ່າວຕຽງເພິ່ນວ່າ ຖ້າຊິມີແຟນ ຫຼືວ່າຊິມີຄວາມຮັກ ກໍຕ້ອງເອົາຕົວເຮົານີ້ໃຫ້ສະອາດກ່ອນ ກໍຄືສະອາດກໍຄືຄວາມໝາຍໃຫ້ເຮົານີ້ໂສດແທ້ກ່ອນນະ ໂດຍ ໃຫ້ເປັນຜູ້ຊາຍແທ້ກ່ອນ ແລ້ວກໍຄືແມ່ນໃຫ້ໂສດແທ້ກ່ອນ ໃຫ້ບໍ່ມີຜູ້ຍິງຊ້ອນຫັ້ນນະ. ຖ້າວ່າຊິຮັກນ້ອງເພິ່ນຕ້ອງໄດ້ຈິງໃຈນະ ພີ່ນ້ອງເນາະ. ໃສແຫຼະ ໄປໃສແຫຼະ ໄປໃສແຫຼະເອື້ອຍເພິ່ນ ໄມ້ໄທ. ປະມານນັ້ນແຫຼະ ພີ່ນ້ອງເອີຍ. ບາງທີເອື້ອຍເພິ່ນຍັງເມື່ອຍຍັງຫຍັງເດ້. ໂດຍ ໂດຍ ໂດຍ. ປະມານບັດນີ້ ທາງບ່າວໂກຊິເມືອກ່ອນນະບັດນີ້ເດີ. ຊິໄດ້ເມືອນຳກັນໄດ໋ບ່າວສາຍ ເພາະວ່າມືດຄ່ຳ. ມານຳກັນ ເມືອນຳກັນ ພີ່ນ້ອງເອີຍ. ເມືອນຳກັນ ເມືອນຳກັນ ໄປ ມື້ອື່ນຈຶ່ງຊິມາໃໝ່. ປະມານນັ້ນເນາະ ພີ່ນ້ອງເນາະ. ໄປ ມາກ່ອນເດີ ພີ່ນ້ອງເນາະ. ມື້ນີ້ກໍເຂົ້າມາບ້ານບ່າວຊາຍ ພີ່ນ້ອງ ເຂົ້າບ້ານບ່າວຊາຍໄປເຮັດຫ້ອງນ້ຳ. ເຮັດຫ້ອງນ້ຳແລ້ວກໍ ເພາະວ່າບ້ານບ່າວຊາຍກັບບ້ານສາວນ້ອຍເນາະ ພີ່ນ້ອງເນາະ ເປັນບ້ານດຽວກັນນັ້ນແຫຼະ ໂດຍ ມັນໃກ້ກັນເນາະ ໃກ້ກັນເລີຍ ບ້ານຈະກຳໃຫຍ່. ແມ່ນ ບັດນີ້ມັນກໍເຂົ້າໄປເຮັດຫ້ອງນ້ຳນັ້ນແຫຼະ ພີ່ນ້ອງ ສືບຕໍ່ກັບທີມງານນະ ພີ່ນ້ອງເນາະ. ມີບ່າວນົງ ມີບ່າວນົງ ບ່າວມິກ ບ່າວຊາຍ ບ່າວໂກ ພີ່ນ້ອງ ໂດຍ ແລ້ວກໍຍາດຕິພີ່ນ້ອງເພິ່ນແຫຼະມາຊ່ອຍເນາະ ພີ່ນ້ອງເນາະ. ພີ່ນ້ອງ ນ້ອງ ອ້າຍເອື້ອຍນ້ອງເນາະ. ບັດນີ້ກໍທາງບ່າວໂກກໍມາຫານ້ອງເພິ່ນນຳ ມາແວະມາຖາມໄຖ່ນັ້ນແຫຼະ ພີ່ນ້ອງເນາະ. ແລ້ວກໍມາອັບເດດເຮືອນໃໝ່ຂອງເພິ່ນ ພີ່ນ້ອງເນາະ. ໂດຍ ເພາະວ່າກໍຜູ້ທີ່ເຮັດເຮືອນໃໝ່ກໍແມ່ນວ່າສ່ຽວຂອງພໍ່ນ້ອງນ້ອຍນັ້ນເອງ ພີ່ນ້ອງເນາະ. ເພິ່ນກໍແບບວ່າຫາກັນຊື່ໆ ພີ່ນ້ອງເນາະ. ແຕ່ວ່າເລື່ອງງົບເລື່ອງຫຍັງກໍຍັງບໍ່ທັນໄດ້ມີດອກ ພີ່ນ້ອງເອີຍເນາະ. ບັດນີ້ກໍອວຍພອນໃຫ້ຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ. ຜູ້ເພິ່ນເບິ່ງຢູ່ນີ້ເນາະ ກໍຈົ່ງຢູ່ດີມີສຸກ ສຸກກາຍສຸກໃຈເນາະ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຈະຮັ່ງຈະມີ ຈະລ່ຳຈະລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ທັງພໍ່ແມ່ພີ່ນ້ອງເພິ່ນເນາະ. ເອົາ ບັດນີ້ທາງບ່າວໂກ ແລະກະບ່າວຊາຍ ແລະກະທີມງານເນາະ ພີ່ນ້ອງ ແລະກະຊິຂໍຕົວລາໄປກ່ອນ. ຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຊາຍ ແລະກະບ່າວໂກເດີ ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເນາະ ຂອງບ່າວຊາຍເນາະ ພີ່ນ້ອງເນາະ. ໂດຍ ບາຍບາຍ. ບາຍບາຍ.